ມາຈາກຜູ້ອື່ນບໍ່ມາຊ່ອຍ? ຍາທ່ານ ຍາທ່ານມາແຕ່ວຽງຈັນເພິ່ນ. ໂອ້ ນີ້ນະຍາທ່ານບໍ່ມາຊ່ອຍ? ແມ່ນ ຍາທ່ານ. ໂອ້ ເພິ່ນມາເຮັດໃຫ້ບ່ອນຢູ່ໃຫ້ເລີຍ. ແລ້ວກໍແມ່ເຖົ້າຜູ້ຢູ່ສະຫະລັດແດ່. ໂອ້ ຫຼັງຄາ ແລ້ວກໍຫ້ອງນ້ຳ. ໂດຍ ໂດຍ ໂດຍ. ໂອ້ ໄດ້ລະ ກາຍຫັ້ນກະເທົ່ານັ້ນແຫຼະ ແລ້ວກໍຕອນນີ້ກໍບໍ່ມີທັນສືບຕໍ່ເລີຍ ບາດນີ້. ອັນຊຸມຢູ່ອັນສະວີເດັນກະຊ່ອຍ ແຕ່ທຳອິດ ແລ້ວກະຊຸມຢູ່ອັນເຢຍລະມັນກະຊ່ອຍ. ຊ່ອຍຫຼາຍ. ໂອ້ ນີ້ຫັ້ນໃດ. ແຕ່ຈັກໄດ້ຊ່ຳນີ້ນັ້ນ ບາດນີ້. ໂດຍ ໂດຍ ໂດຍ. ອັນຜູ້ແມ່ເຖົ້ານະ ລົດເຢບນະ ຊ່ອງເທີນ້ອຍ. ຜູ້ນີ້ນີ້ ເລື່ອງອາຫານການກິນ ຜູ້ເລີມາສົ່ງຄືນ? ອັນອາຫານການກິນກະເພີໄດ້ກະເຮີລາວ. ບໍ່ ເອົາມາ. ໂອ້ ແຕ່ລະມື້ກິນໄດ້ບໍ່ພໍ່ເຖົ້າ? ຜູ້ເລີເອົາມາເຮີ. ເອົາໃບນີ້ ສາທຸ ຂໍໃຫ້ບຸນໄດ້ຄຸນ. ໃຫ້ພອນ. ໂດຍ ໂດຍ ໃບຜູ້ເລີນີ້. ຂອບໃຈ ໃບລະພັນ. ພັນ ໂອ້. ໄອ້ເທີອອກໜ້ອຍໜຶ່ງແຫຼະ. ໂອ້ ເພິ່ນຈະເກາະອອກມານີ້. ຂ້ອຍນີ້ນະ. ໂອ້ ຄວາມຄິດເນາະ ຄວາມຄິດ. ໂອ້ ອັນຂ້ອຍເວົ້າໃຫ້ເຈົ້າຟັງແຫຼະ ໃຫ້ເຈົ້ານຳແຫ່ມາແຫຼະ ມາເຮັດໃຫ້ແຫຼະ ແລະຢາກໄດ້ຕຽງໜ່ວຍໜຶ່ງນ້ອຍ ແຫຼະ ມາໃຫ້ລາວນອນກາງຄືນ. ອັນນີ້ ນີ້ຄືບ່ອນນອນເພິ່ນບໍ່? ບ່ອນນອນຜູກແຂນກຸດນ້ອຍແຫຼະ. ໂອ້ ບ່ອນນອນເວັນເພິ່ນຜູກແຂນກຸດ. ອັນນັ້ນແຫຼະຂອງພໍ່ເຖົ້ານະ ລາວໄປນອນຕາລ່າງໝູ່ນັ້ນ ນັ້ນ ເຈົ້າກໍໄປເບິ່ງນີ້. ໂອ້ ມານອນ ປົກກະຕິແລ້ວພໍ່ເຖົ້າລາວມານອນຢູ່ພີ້ເນາະ. ແລ້ວເຂົາແຫຼະຊິມ້າງແລ້ວ. ໂອ້ ອັນຈຸດໝາຍປາຍທາງ. ໂອ້ ເຮືອນຫຼັງນີ້ແຫຼະຊິມ້າງລະ. ມ້າງແລ້ວ ແລ້ວນີ້ເຂົາກໍຊິມ້າງແລ້ວ ເຂົາຢູ່ນາ. ໂອ້ ເຈົ້າຂອງເຮືອນເພິ່ນບໍ່ໄດ້ຢູ່ ເພິ່ນຢູ່ນີ້ເນາະ. ແລ້ວຄຳແມ່ນວ່າມັນໄດ້ເມືອໜ້າເມືອໃນແຫຼະ ຢາກເອົາໄຟລົງໃຫ້ລາວ ໄຟທຳມະດາ. ໂອ້ ໄຟຟ້າກໍຍັງບໍ່ມີລົງເນາະ. ໄຟກໍບໍ່ມີ. ໂອ້ ອັນຄຳເວົ້າເລື່ອງໄຟມັນເງິນກໍຢາກໄດ້ດອກໂຊລາເຊວນ້ອຍ ເອົາໂຊລາເຊວ. ໂອ້ ຢາກໄດ້ດອກໂຊລາເຊວ. ໂອ້ ໂຊລາເຊວດອກດຽວກໍໄດ້ນະນ້ອຍ. ໂອ້ ແລະອັນດອກໜຶ່ງນະ ອັນແຜນນະຢາກໄດ້ແບບນີ້. ໄດ້ ບໍ່ຫຼາຍ ເຂົາຊິຊ່ວຍເນາະ ລຸງລີເຂົາຊິມ້າງເລີຍ. ຂ້ອຍຢາກ ໂອ້ ຈະເກາະລົງມານີ້ເນາະ ເກາະລົງມານີ້. ບໍ່ຫຼວງບໍ່ຫຼາຍດອກນ້ອຍ 2 ແມັດ. ເພາະວ່າອັນນີ້ກໍຄືບ່ອນນອນເພິ່ນເນາະ ອັນນີ້ນອນເຢັນເພິ່ນ ຜູກແຂນຂາດເນາະ ຜູກແຂນກຸດ. ເກາະ ລົດຢຽບສອງເທື່ອ. ໂອ້ ລົດຢຽບສອງເທື່ອເລີຍເນາະ. ເກາະອອກມານີ້ແຫຼະ ເອົາຕຽງໜ່ວຍໜຶ່ງໃຫ້ເພິ່ນນອນຢູ່ນີ້. ແດດບໍ່ສ່ອງໃສ່ຫັ້ນນະນ້ອຍ. ໂອ້ ທ່ານຜູ້ຊົມ ຢາກໄດ້ຕຽງໜ່ວຍໜຶ່ງ ຕຽງທຳມະດານີ້. ຕຽງທຳມະດານີ້ເນາະ. ໄຟກໍຢາກໄດ້ໄຟແສງໂຊລາເຊວ ເພາະມີຄວາມສະຫວ່າງຂຶ້ນມາເນາະ. ໄຟກໍບໍ່ມີນຳໝູ່ ແລ້ວຢາກໄດ້ໄຟໂຊລາເຊວໃຫຍ່ນະມາໃສ່ເນາະນີ້ ໃຫ້ມັນຮຸ່ງນຳຕະລຸ່ມຕະລ່າງ. ໂອ້ ໂດຍ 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 ໂດຍ. ຄັນວ່າມັນໄດ້ ຄັນບໍ່ໄດ້ ໂດຍ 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 ເອົ້າ ແຕ່ເກົ່າແລ້ວຢູ່ຕູບເນາະ ອັນນີ້ແຖວບ້ານເຮັດໃຫ້ບໍ່ເຮືອນ? ໂອ້ ແຕ່ເກົ່າ. ນີ້ອັນແມ່ເຖົ້າອັນ ນ້ອງສາວຄົນນີ້ນະ. ບໍ່ ນ້ອງສາວ ອັນນັ້ນແຫຼະ ອ້າຍຫັ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ໂອ້ ເພິ່ນ ອັນນີ້ມີກຳລັງມາຈາກຜູ້ອື່ນບໍ່ມາຊ່ອຍ? ຍາທ່ານ ຍາທ່ານມາແຕ່ວຽງຈັນເພິ່ນ. ໂອ້ ນີ້ນະຍາທ່ານບໍ່ມາຊ່ອຍ? ແມ່ນ ຍາທ່ານ. ໂອ້ ເພິ່ນມາເຮັດໃຫ້ບ່ອນຢູ່ໃຫ້ເລີຍ. ແລ້ວກໍແມ່ເຖົ້າຜູ້ຢູ່ສະຫະລັດແດ່. ໂອ້ ຫຼັງຄາ ແລ້ວກໍຫ້ອງນ້ຳ. ໂດຍ ໂດຍ ໂດຍ. ໂອ້ ໄດ້ລະ ກາຍຫັ້ນກະເທົ່ານັ້ນແຫຼະ ແລ້ວກໍຕອນນີ້ກໍບໍ່ມີທັນສືບຕໍ່ເລີຍ ບາດນີ້. ອັນຊຸມຢູ່ອັນສະວີເດັນກະຊ່ອຍ ແຕ່ທຳອິດ ແລ້ວກະຊຸມຢູ່ອັນເຢຍລະມັນກະຊ່ອຍ. ຊ່ອຍຫຼາຍ. ໂອ້ ນີ້ຫັ້ນໃດ. ແຕ່ຈັກໄດ້ຊ່ຳນີ້ນັ້ນ ບາດນີ້. ໂດຍ ໂດຍ ໂດຍ. ອັນຜູ້ແມ່ເຖົ້ານະ ລົດເຢບນະ ຊ່ອງເທີນ້ອຍ. ຜູ້ນີ້ນີ້ ນີ້ ສອງເທື່ອລົດເຢບນີ້ ນີ້ພັງແມ່ຊິເວົ້າ. ໂດຍ ຮັກຢາ ຮັກຢາມາແມ່ມັນ ໄດ້ຢູ່. ອັນທຳບິດນັ້ນແຫຼະ ອັນລາວນະກະລຸກໄດ້ໄປເປັນນ້ອຍ ແມ່ໃຫຍ່ນີ້ລາວລຸກໄດ້ໄປເປັນແຫຼະ. ບັດນີ້ແຫຼະລາວແຫຼະ ອັນນີ້ໃຊ່ລາວ ລາວເປັນຄົນເສຈິດ ແລ້ວລາວມັກໄປຫາດົບຫາກາບຢູ່ນະທາງນ້ອຍ. ບັດນີ້ແຫຼະທຳບິດນັ້ນແຫຼະ ລົດເຂົານະ ລົດເຂົານະ ເຂົາບໍ່ມີຕານ້ອຍ ບໍ່ມີບ່ອນຮົ່ມ ເຂົາບໍ່ມີຕາ ແລ້ວເຂົາເລີຍມາເຢບ ມາເຢບແລ້ວແຫຼະ ອັນແຂ້ງຫັກນ້ອຍ ທຳບິດນະ ແຂ້ງຫັກແລ້ວແຫຼະ ເອົາໄປໂຮງໝໍກໍບໍ່ໄດ້ເສເງິນເພິ່ນເບິ່ງນັ້ນນ້ອຍ. ໂດຍ ແລ້ວບັດນີ້ລາວລະຍ່າງບໍ່ໄດ້ ບັດນີ້ແຫຼະລາວຄານໄດ້ ແລ້ວລາວໄປອີກ ແລ້ວໄປຫາດົບໄປຫາກາບອີກນຳທາງແຫຼະ ເທື່ອທີສອງແຫຼະ ລົດຈັກອັນຊຸມມີໄດ້ຕານະ ເຂົາບໍ່ມີຕາ ບໍ່ມີຕາລົດນະ ມາເຢບແຮນອີກແຫຼະ ແຮນຫັກແລ້ວມັນເລີຍເປັນມະເຮັງຂຶ້ນໄປແຫຼະ. ໂອ້ ໄປໂຮງໝໍອີກກະ ນາຍໝໍເພິ່ນຕັດອອກກະບໍ່ໄດ້ເສເງິນພໍກີບເພິ່ນເບິ່ງນັ້ນນະນ້ອຍແຫຼະ. ພິການສອງເທື່ອລະ ເອົານຳແມ່ເຖົ້າອັນນີ້ນະ. ແຕ່ກີ້ລາວກໍເປັນຄົນດັບຄົນດີນີ້ແລ້ວແຫຼະ. ໂອ້ ເວົ້າງ່າຍໆ ສຸກໆ ນີ້ແຫຼະ. ຜູ້ສາວງາມນະບ້ານນີ້ແຫຼະ ນີ້ນະ. ເພິ່ນໄດ້ລູກໄດ້ຜົວບໍ່? ບໍ່ ມີໄດ້ລູກມີໄດ້ຜົວເລີຍ. ອັນຄຳແມ່ນວ່າເປັນຜູ້ສາວເນາະ ແລະເຈັບໂຫ ເຈັບໂຫແລ້ວແຫຼະ ກະເປັນປະສາດອັນແຕະເລີຍຫັ້ນນະ ແລ້ວກະເປັນເລີຍແຫຼະ. ຢູ່ຊອງເອື້ອຍນ້ອງ ເອື້ອຍນ້ອງກໍມີໄດ້ນີ້ ຢູ່ຊອງເອື້ອຍນ້ອງແຫຼະ. ອັນທີໜຶ່ງນັ້ນແຫຼະ ກະຄົນຢູ່ອັນສະວີເດັນມາຊ່ອຍ ອັນເຫີມທັນທີ ຕໍ່ມາແລ້ວກະເຢຍລະມັນມາຊ່ອຍ ກະພໍໄດ້ຢູ່ພໍໄດ້ເຊົາຫັ້ນແຫຼະນ້ອຍ. ແຕ່ຕໍ່ມາແລ້ວ ບັດນີ້ກະສະຫະລັດອາເມລິກາ ແລ້ວກະມີອັນຜູ້ເພິ່ນໃຈດີ ເອື້ອຍນ້ອງເພິ່ນແດ່ ຫາກເປັນທ່ານໝໍໃຫຍ່ຢູ່ແກ້ງກໍ ເຈັບໄຂ້ນຳບໍ່ເສເງິນ ແມ່ນເພິ່ນເອົາມາຊົງມາເຍີນ. ແລະຄືແມ່ນີ້ກະລົງວັດນະ ກະໄດ້ຫ້ອງກິນນະ ກະເອົາມາເຮີ ລົງໄປເຊີກະຄັນໄດ້ແລ້ວເອົາມາເຮີ ຕະລ່ອນຕະແລ່ນມາແລ້ວປ້ອນເຮີ ຢູ່ນຳບ້ານນຳເມືອງເນາະ. ລູກຫຼານນີ້ມີໄດ້ເລີຍເນາະ. ຊ່ອງເອື້ອຍນ້ອງໄດ້ນີ້ ຊ່ອງນີ້ໄດ້. ໂອ້ ຜູ້ນີ້ເປັນອ້າຍ ພໍ່ເຖົ້ານີ້ເປັນອ້າຍເນາະ. ພໍ່ເຖົ້າລີເປັນອ້າຍ. ໂອ້ ໂດຍ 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 ແມ່ນແຫຼະ ແມ່ນ ແມ່ນ ຖືກລະ. ແຕ່ວ່າເພິ່ນນີ້ກໍເວົ້າໄດ້ຢູ່ບໍ່ນີ້? ເວົ້າໄປຕາມມັນແຫຼະ. ໂອ້ ຕາມພາສາເນາະ. ຕາມພາສາ. ໂອ້ ໃຈເລີຍ ໃຈເປັນອ້າຍ ຜູ້ຍິງລະເປັນນ້ອງ ເຂົາເຈົ້າໃຈແຍກ. ໂດຍ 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 ໂດຍ. ແມ່ພໍ່ເຖົ້ານີ້ແຫຼະ ພໍ່ເຖົ້າລີ. ພໍ່ເຖົ້າລີ ເພິ່ນເປັນພໍ່ເຖົ້າລີ ອັນນີ້ກໍເປັນແມ່ເຖົ້າເສີນ. ອໍ ພໍ່ເຖົ້າລີ ແມ່ເຖົ້າເສີນ ເປັນນ້ອງຂອງພໍ່ເຖົ້າລີ. ເປັນນ້ອງຂອງພໍ່ເຖົ້າລີເນາະ. ໂດຍ ໂດຍ ໂດຍ. ອັນເຫີນຫຼັງນັ້ນນະ ລາວຢູ່ຕາລ່າງນັ້ນແຫຼະ ອັນເຂົາຊິມ້າງແລ້ວແຫຼະ ຜູ້ພໍ່ເຖົ້ານີ້ລາວບໍ່ມີບ່ອນນອນເຢັນແຫຼະ ຈະໄດ້ອີກຫ້ອງໜຶ່ງແຫຼະ ຈະມຸງແຫຼະ ບໍ່ໄດ້ກໍ່ຫຍັງແຫຼະ ຈະໃຫ້ລາວນອນຢູ່ຕາລ່າງ. ຢາກນອນຢູ່ຕາລ່າງບໍ່ນີ້? ໝາຍເຖິງວ່າເພິ່ນນະຢາກໄດ້ອີກຫຼັງໜຶ່ງ ຢາກສ້າງອີກຫຼັງໜຶ່ງ ຢາກສ້າງອີກຫຼັງໜຶ່ງ. ອໍ ໂອ້ ຈະໄດ້ອີກຫຼັງໜຶ່ງ. ຢາກໄດ້ອີກຫຼັງໜຶ່ງ ແລ້ວແບບ ນີ້ ເຂົ້າມາໄປນອນສາມເຮືອນຫຼັງນັ້ນ ມັນຮ້ອນ ໂອ້ ອາກາດມັນຮ້ອນ ທີນີ້ກໍຈຶ່ງສາຍລົງນີ້. ທ່ານຜູ້ຊົມ ກະຄືພໍ່ເສັງນີ້ເດີນທາງມາເວເນາະ ກະມີໂອກາດມີເວລາມາຢ້ຽມຢາມຖາມຂ່າວພີ່ນ້ອງທາງບ້ານ ບ້ານຫ້ວຍຊາຍ ເມືອງຈຳພອນ ແຂວງສະຫວັນນະເຂດ ທ່ານຜູ້ຊົມ. ຄືວ່າ ຄືພໍ່ເຖົ້າກັບແມ່ເຖົ້ານີ້ເນາະ ເພິ່ນຫາບໍ່ມີບ່ອນຢູ່ບ່ອນອາໄສ. ເຮືອນທີ່ເຫັນນີ້ກໍຄືວ່າ ຍາດພີ່ນ້ອງທາງບ້ານ ແລ້ວກໍທາງຕ່າງປະເທດ ເພິ່ນເອົາມາຊ່ອຍເຫຼືອ. ແຕ່ວ່າມັນເປັນຈັ່ງຊີ້ເນາະທ່ານຜູ້ຊົມ ຄືວ່າມັນຍັງບໍ່ມີຊ່ອງໃດເນາະ ມາຖ່າຍມາສຳພາດກໍວ່າໄດ້ ຫຼືວ່າມາຊ່ອຍເຫຼືອ. ເພິ່ນຊ່ອຍເຫຼືອນີ້ຜ່ານໂດຍວ່າ ສັດທາຈາກຍ່າຄູ່ຍ່າສາ ຫຼືວ່າຍ່າປູ່ຍ່າທ່ານເພິ່ນເນາະ ເພິ່ນມາຊ່ອຍ ເພິ່ນມາເຮັດເຮືອນໃຫ້ພໍໄດ້ຢູ່ໄດ້ເຊົາ. ນີ້ຄືທ່ານເຫັນຢູ່ໃນຄລິບວິດີໂອຂອງບ່າວເສັງນີ້ແຫຼະທ່ານຜູ້ຊົມເນາະ. ແຕ່ວ່າຊ່ວງນີ້ເພິ່ນກໍຍັງຕ້ອງການຄວາມຊ່ອຍເຫຼືອຢູ່ເນາະ. ຖ້າວ່າທ່ານໃດ ບຸກຄົນໃດເນາະ ມີກຳລັງ ມີຈິດໃຈໃສສັດທາເນາະ ຢາກທຳບຸນທຳກຸສົນຕໍ່ໄປກໍແລ້ວແຕ່ເນາະ ກະທຳນ້ອຍຫຼືສ້າງຫຼາຍກໍແລ້ວແຕ່. ທ່ານຢາກມາສ້າງໂດຍໂຕທ່ານເອງກໍໄດ້ເນາະ ເດີນທາງມາໄດ້ທີ່ບ້ານຫ້ວຍຊາຍ ເມືອງຈຳພອນ ແຂວງສະຫວັນນະເຂດເນາະ ຫຼືຊິຜ່ານທາງຊ່ອງຢູທູບ ບ່າວເສັງເມືອງທະເລ ຫຼືແຟນເພຈບ່າວເສັງເມືອງທະເລກໍໄດ້ເນາະ. ບ່າວເສັງຍິນດີເນາະ ເປັນສະພານບຸນໃຫ້ທ່ານເນາະ. ນີ້ຄືທ່ານເຫັນ ກໍຖາມວ່າມັນໃຫຍ່ບໍ່ ມັນກໍໃຫຍ່ຢູ່ ຖາມວ່ານ້ອຍບໍ່ ມັນກໍນ້ອຍເນາະ. ກໍຢູ່ນີ້ ເພິ່ນກໍຢູ່ແບບນີ້ ແມ່ເຖົ້ານີ້ບໍ່ສົມປະກອບເນາະ ເວົ້າງ່າຍໆເນາະ. ແຕ່ເມື່ອກ່ອນເພິ່ນກໍດີຢູ່ ລົດຢຽບລົດຕຳຫຼາຍເທື່ອ ເປັນມະລົງມະເຮັງແຫຼະ ຈະໄດ້ຕັດແຂນເພິ່ນ. ອັນນີ້ເຫັນເຮືອນເພິ່ນນີ້ ທີ່ບ່າວເສັງຮູ້ມາກໍຄືວ່າຊາວບ້ານເພິ່ນແນະນຳມາເນາະ ຊາວບ້ານເພິ່ນແນະນຳມາເນາະ ບ່າວເສັງກໍເລີຍມາ ຂຶ້ນມາເບິ່ງ ກໍເພາະວ່າເພິ່ນ ກໍມັນກໍບໍ່ມີຫຍັງເນາະ ຢູ່ເທິງ. ໂດຍ ໂດຍ ຂໍອະນຸຍາດ ນີ້ຄື ມີແຕ່ເຄື່ອງອັນພີ່ນ້ອງມາຊ່ວຍເຫຼືອແລ້ວ ອັນນີ້ກໍບໍ່ໄດ້ມີອັນນັ້ນເລີຍ. ອໍ ທີ່ວ່າເຫັນນີ້ມີແຕ່ຂອງຍາດພີ່ນ້ອງມາຊ່ວຍ. ໂອ້ ມາຊ່ວຍເຫຼືອຜູ້ເລັກຜູ້ນ້ອຍ. ໂດຍ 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 ໂດຍ. ໂອ້ ເພິ່ນກໍເຮັດໃຫ້ງາມຢູ່ໄດ໋ພີ່ນ້ອງ ເພິ່ນກໍເຮັດຫ້ອງນ້ຳມາຢູ່ເທິງຢູ່ ແຕ່ວ່າໂຫສະໂຂງນະ ເພິ່ນວ່າເຮັດສູງເນາະ ແຕ່ກັບຜູ້ເຖົ້ານີ້ຕ້ອງເຮັດຕິດພື້ນ ມັນຍັງໄດ້ມີບ່ອນນອນ. ຊິເປັນຢູ່ກັບອ້າຍ ອ້າຍກໍບໍ່ມີລູກ ບໍ່ມີຄອບ ບໍ່ມີຄົວ ນ້ອງສາວເພິ່ນຜູ້ແມ່ເຖົ້ານີ້ກໍບໍ່ມີຄືກັນ ທ່ານຜູ້ຊົມເອີຍ ຢູ່ກັນແບບຊີ້ເນາະ. ເພິ່ນບໍ່ມີລູກມີເຕົ້ານີ້ ນີ້ກໍຄືບ່າວເສັງແຈ້ງໄປເວົ້າໄປເນາະ ຢູ່ໂດຍສາຍອັນຊາວບ້ານເພິ່ນມາເຮັດໃຫ້ ແລ້ວກໍຍາປູ່ຍາຄູ່ຍາທ່ານເພິ່ນແຫຼະ ເປັນກຳລັງຫຼັກເນາະ ມາສ້າງໃຫ້ ຍັງໄດ້ຢູ່ສ່ຳນີ້ເນາະ. ອໍ ແມ່ນຂີ້ແມ່ນຍ່ຽວກໍແມ່ນອ້າຍນີ້ເນາະ ເປັນຜູ້ມ້ຽນ. ໂດຍ ໂດຍ ໂອ້ ເອົາເປັນ ຖ້າເປັນຄ່າໃຊ້ຈ່າຍນັ້ນນີ້ຢູ່ໃນບ້ານນີ້ ອັນບໍ່ໄດ້ເກັບນຳເລີຍເນາະ. ໂອ້ ນະໂຍບາຍແຕ່ເພິ່ນນີ້ເນາະ. ໂອ້ ເລື່ອງອາຫານການກິນຜູ້ເລີມາສົ່ງຄືນ? ອັນອາຫານການກິນກະເພິ່ນໄດ້ກະເຮືອລາວ ບໍ່ ເອົາມາ. ໂອ້ ແຕ່ລະມື້ກິນໄດ້ບໍ່ພໍ່ເຖົ້າ? ກິນເທື່ອກະ ຜູ້ເລີເອົາມາເຮືອ? ເອົາມາແຕ່ວັດເພິ່ນ ເພິ່ນ ຫຼັກໆແມ່ນມາແຕ່ວັດເນາະ. ແຕ່ວັດ. ໂອ້ ຫຼັກໆແມ່ນມາແຕ່ວັດ. ມື້ນີ້ ກິນເຂົ້າແລ້ວບໍ່? ກິນແລ້ວ ກິນແລ້ວ. ລົງໄປເອົາເອງບໍ່ຢູ່ວັດຂອງກິນ? ບໍ່ໄດ້ລົງ ບ້ານນີ້ລະບໍ່ລົງ ຄັນລາວລົງລາວກໍໄດ້ແຫຼະ. ບໍ່ໄດ້ໄປໃສລະ ບໍ່ໄປ ບໍ່ໄປບໍ່ຮອດບໍ່ວັດ? ຮອດຢູ່ ຮອດຢູ່ ແຕ່ບໍ່ໄດ້ໄປ ຄາເບິ່ງນ້ອງ ບໍ່ໄດ້ຄາ ບໍ່ໄດ້ ບໍ່ຫານບໍ່ ອັນນີ້ນີ້ແຫຼະ ບໍ່ຫານໄປເອົາ ແຕ່ແມ່ອອກ ແມ່ອອກລົງວັດແລ້ວເອົາມາແບ່ງໃຫ້ລາວ. ໂດຍ ໂດຍ ນ້ຳນີ້ຜູ້ໃດເອົາມາໃຫ້ກິນ? ນ້ຳນະ ນ້ຳນີ້ ສ້າງນີ້ແຫຼະ ກິນນຳບ້ານເຮືອນຫຼັງນີ້. ສ້າງຕົວນີ້ແຫຼະ ສ້າງຕົວນີ້ ສ້າງຂຶ້ນມາກິນ. ຕັກເອງຍັງໄດ້ຢູ່ບໍ່ ນ້ຳສ້າງ? ໄດ້. ໂອ້ ຕົ້ມນ້ຳກິນເອງ. ຈັກປີແລ້ວພໍ່ເຖົ້າ? ໂອ້ຍ 75 ແລ້ວ. 75 ນ້ອງສາວນີ້ 70 ປະມານນີ້ເນາະ 72 50 ບໍ່ ບໍ່ 50 ກວ່າແລ້ວ. ບໍ່ແມ່ນ 67 67 ພ້ອມລະສາວເດ້ນີ້ 67 68 ແລ້ວ ສອງຄົນເນາະ. ຊິເຂົ້າ 70 ແລ້ວ. ພໍ່ເຖົ້າກໍບໍ່ມີຄອບຄົວຄືກັນ? ບໍ່ ບໍ່ມີຄອບຄົວຈັກເທື່ອ. ເຄີຍໄດ້ເມຍຈັກເທື່ອ? ໄດ້ເທື່ອໜຶ່ງ ໄດ້ເທື່ອໜຶ່ງ ຢ່າກັນ ຢ່າ ບໍ່ໄດ້ລູກບໍ່ພໍ່ເຖົ້າ? ໄດ້ຜູ້ໜຶ່ງ ລູກກໍໄດ້ຜູ້ໜຶ່ງ ຕາຍກໍໂລ ຕາຍກໍໂລ ກໍເລີຍເບິ່ງ ບໍ່ໄດ້ຮູ້ພາສາຫຍັງ ແຕ່ກີ້ນະລາວຍ່າງເລາະທາງໄປຫານົກ ນົກ ຄັນວ່າບໍ່ໄດ້ຂອງກິນມາແຕ່ວັດ ກໍຖືວ່າບໍ່ໄດ້ກິນແລ້ວເນາະ ນອກຈາກແຕ່ບ້ານເອົາມາ. ໄປຊື້ກິນ ແລ້ວກໍໄປຊື້ກິນ. ຊື້ຕະຫຼາດເດີ. ມີເງິນດຳເງິນເດືອນຢູ່? ໂດຍ ບໍ່ມີ. ນອນຢູ່ຊື່ໆ. ໂອ້ຍ ບໍ່ແລ້ວ ຢ້ານວ່າມີເງິນໂຄງການນັ້ນໂຄງການນີ້ ບໍ່ມີເນາະ ບໍ່ມີ. ຄັນວ່າໄດ້ເງິນກໍນອກຈາກຊາວບ້ານໃຫ້ຍັງໄດ້ເນາະ. ໂອ້ ເອື້ອຍນ້ອງໃຫ້ຈຶ່ງໄດ້. ໂອ້ ໂດຍ ໂດຍ ເອື້ອຍນ້ອງໃຫ້ ບໍ່ໄດ້ຊື້ສູ່ກິນ. ໂດຍ ໂດຍ ຊື້ຂອງເຂົາ. ພໍ່ເຖົ້ານີ້ເປັນຄົນເຮັດໂຄກ ເຮັດຢູ່ໂຄກກິນເນາະ. ຕັກນ້ຳໜຶ້ງເຂົ້າກັບພໍ່ເຖົ້ານີ້ ບໍ່ມັກ ໄດ້ ໄດ້ຕັກຂຶ້ນມາຢູ່ນີ້ເນາະ. ແຕ່ວ່າເຮັດສູ່ແມ່ເຖົ້ານີ້ກິນນີ້ ພໍ່ເຖົ້ານີ້. ໂອ້ ທ່ານຜູ້ຊົມເນາະ ຄືວ່າໄປຊີ້ເນາະ. ນ້ອງຊາຍແລະທ່ານໝໍ. ໂອ້ ເພິ່ນມີກັນ ເພິ່ນມີຍາດພີ່ນ້ອງເພິ່ນຢູ່ນະພີ່ນ້ອງ ແຕ່ວ່າກໍບໍ່ເບິ່ງກັນ ກໍບໍ່ທົ່ວເຖິງນັ້ນລະ. ຄືບ່າວເສັງເຮົາແຈ້ງໄປລ່ວງໜ້າເດີພີ່ນ້ອງເດີ ແຕ່ບໍ່ເປັນຫຍັງເນາະ ທ່ານໃດມີຈິດໃຈໃສສັດທາ ຢາກທຳບຸນທຳກຸສົນ ກຳເປັນກຸສົນຜົນບຸນຄືກັນ ທ່ານຜູ້ຊົມເນາະ ຖ້າກັນຊ່ອຍເຫຼືອ ບໍ່ແຕ່ວ່າເຮົາຊິຊ່ອຍເຫຼືອທາງດ້ານໃດເນາະ ບໍ່ວ່າຊິ ອັນການທຳບຸນນີ້ບໍ່ໄດ້ໝາຍຄວາມວ່າຊິເຂົ້າວັດຟັງທຳຢ່າງດຽວເນາະ ຊ່ອຍສັດສາວາສິ່ງ ຊ່ອຍຄົນທຸກຍາກຄົນລຳບາກ ພວກເຮົາກໍໄດ້ບຸນໄດ້ກຸສົນຄືກັນເນາະ ທ່ານຜູ້ຊົມເນາະ. ທີ່ບ່າວເສັງເວົ້ານີ້ ເພື່ອປຸກຈິດໃຈທີ່ແຕ່ລະຄົນເນາະ ຢາກໃຫ້ທຳບຸນຄືກັນ ແຕ່ວ່າບໍ່ທຳກໍບໍ່ເປັນຫຍັງ ຍໍມືສຸດຊອກນົບເອົາກໍໄດ້ບຸນຄືກັນ ບໍ່ເປັນຫຍັງ ທ່ານບໍ່ມີປັດໄຈກໍບໍ່ເປັນຫຍັງ. ມື້ນີ້ບ່າວເສັງມາສຳພາດ ມາເອົາຄລິບວິດີໂອຢູ່ບ້ານຫ້ວຍຊາຍ ເມືອງຈຳພອນ ແຂວງສະຫວັນນະເຂດ ໃຫ້ທ່ານຜູ້ຊົມເບິ່ງ ເພາະວ່າຄວາມທຸກຍາກລຳບາກຂອງ ພໍ່ເຖົ້າລີ ສອງຕາຍາຍ ເວົ້າງ່າຍໆ ບໍ່ແມ່ນ ອ້າຍກັບນ້ອງ ພໍ່ເຖົ້ານີ້ ແຕ່ວ່າບໍ່ແມ່ນຜົວລະເມເດີພີ່ນ້ອງເດີ ນ້ອງສາວ ອັນນີ້ອ້າຍ ອັນນີ້ນ້ອງສາວເພິ່ນ ນ້ອງສາວເພິ່ນກະເມື່ອກ່ອນກໍເປັນຄົນດຳຄົນດີ ຊຸມື້ນີ້ກໍດີຢູ່ ແຕ່ວ່າເພິ່ນກໍຄວາມຄິດຄວາມບໍ່ສົມປະກອບປານໃດຫັ້ນນະ ບໍ່ຮູ້ເລື່ອງປານໃດ ຄືທີ່ທ່ານເຫັນຢູ່ນີ້ແຫຼະເນາະ. ແຕ່ວ່າມື້ນີ້ທາງຊ່ອງບ່າວເສັງບຶງທະເລເນາະ ກໍຊິມີຈິດໃຈເລັກໆນ້ອຍໆມາຊ່ອຍເຫຼືອເພິ່ນ ຖ້າວ່າອັນທ່ານຜູ້ຊົມເນາະ ສົນໃຈຢາກມາຊ່ອຍ ກໍເດີນທາງມາຊ່ອຍ ຄືບ່າວເສັງເວົ້າເບື້ອງຕົ້ນເນາະ ບ້ານຫ້ວຍຊາຍ ເມືອງຈຳພອນ ແຂວງສະຫວັນນະເຂດ ຫຼືວ່າທ່ານບໍ່ສະດວກສະບາຍມາ ກະຜ່ານບ່າວເສັງເປັນສື່ກາງໃຫ້ກໍໄດ້ ບ່າວເສັງກໍຮັບຜິດຊອບ ເງິນທຸກບາດ ທຸກໂດລາ ທຸກກີບຂອງທ່ານ ບ່າວເສັງຊິນຳມາຊ່ອຍເຫຼືອເພິ່ນເນາະ. ຄວາມຕ້ອງການຂອງເພິ່ນນີ້ກໍຍັງຢາກມີຄວາມຊ່ອຍເຫຼືອຂຶ້ນມາຢູ່ເນາະ. ແຕ່ມື້ນີ້ບ່າວເສັງກໍບໍ່ເຖິງຂັ້ນວ່າຊ່ອຍເຫຼືອເພິ່ນດອກ ໃຫ້ນ້ຳໃຈເລັກໆນ້ອຍໆເພິ່ນຢູ່ເນາະ. ກໍເຖິງມາຮອດແລ້ວໃຫ້ພໍ່ເຖົ້ານີ້ມີເງິນໄວ້ຊື້ກິນແດ່. ເຈົ້າ ເຈົ້າ. ໂດຍ ໂດຍ ໂດຍ. ຮູ້ຈັກເງິນຢູ່ບໍ່ເນາະ? ໄປນ້ອຍໄປໃຫຍ່ກໍຮູ້ຈັກ ໝົດ. ໃຫຍ່ສ່ຳໃດເງິນ. ເອົາໃບນີ້ ສາທຸ ຂໍໃຫ້ບຸນໄດ້ຄຸນ ມອບ ໃຫ້ພອນ. ໂດຍ ໂດຍ ໃບບໍ່ເລີນີ້ ຂອບໃຈ ໃບລະພັນ. ພັນ ໂອ້ 1000 ກີບ ໃຫຍ່ແທ້. ໃຫ້ພອນເພິ່ນລຸງ. ສາທຸ ຢູ່ດີເດີ ຢູ່ດີມີແຮງ ຄວາມໄດ້ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ສາທຸ ສາທຸ ລຸງກໍຂໍໃຫ້ຢູ່ດີມີແຮງເດີລຸງເດີ ຢູ່ເຂັ້ມແຂງ ຢູ່ໃຫ້ເປັນຮົ່ມໂພຮົ່ມໄຊຂອງລູກຂອງເຕົ້າ ຢູ່ໃນບ້ານຫ້ວຍຊາຍນີ້ແຫຼະເດີລຸງເດີ. ຫຼານ ຫວັງວ່າຫຼານມາເທື່ອໜ້າຊິເຫັນລຸງກັບອັນແມ່ເຖົ້ານີ້ ສຸຂະພາບແຂງແຮງຄືເກົ່າເນາະ. ກໍຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆ ທຸກພາກສ່ວນທີ່ເຂົ້າມານຳເບິ່ງຄລິບວິດີໂອຂອງບ່າວເສັງຕັ້ງແຕ່ຕົ້ນຈົນຈົບ ໂດຍທີ່ບໍ່ໄດ້ເລື່ອນຜ່ານໄປໃສຈຸດໃດເນາະ. ຂໍອວຍໄຊໃຫ້ພອນໃຫ້ທຸກທ່ານ ຈົ່ງມີສຸຂະພາບພະນາໄມແຂງແຮງ ສຸກສະບາຍດີ ເກີດມີແກ່ທຸກໆທ່ານ. ສະບາຍດີ ສະບາຍດີ ສະບາຍດີນະພໍ່ເຖົ້າ. ກັບແລ້ວເດີ.